ເຮັດ ດີເດ້ ຢູ່ນີ້ກໍດີຢູ່ເດ້ ພັນດີຢູ່. ຍັງວ່າຊື້ນ້ຳແດງນ້ຳຫຍັງມາໄວ້ ບໍ່ ເອົານ້ຳດີໂດ ແລ້ວກໍນ້ຳຫຍັງອັນນັ້ນແຫຼະ ນ້ຳໝາກພ້າວໃຫ້ເພິ່ນກິນ. ນ້ຳແດງເພິ່ນບໍ່ມັກ ເພິ່ນມັກເຫຼົ້າ ເວົ້ານະ ມັກກິນເຫຼົ້າ ເຫຼົ້າຂາວ ເຫຼົ້າຂາວ ເອົາໃສ່ໃຫ້ເພິ່ນ ມັກເຫຼົ້າຂາວຢູ່ນີ້. ມັກເຫຼົ້າຂາວ ນ້ຳສົ້ມນ້ຳແດງບໍ່ມັກ ບໍ່ກິນ ຍັງຄືເກົ່າ. ເອົາ ເຂົາເຈົ້າກໍຮູ້ ມັນຫອມນ້ຳຫອມ ຫອມ ຫອມ ຮະ ວ່າຊິວ່າຫອມນ້ຳຫອມມາເທເອີຍ ຫອມນ້ຳຫອມ ຫອມນ້ຳຫອມນີ້ ເວົ້າສູ່ປາກເຮີ້ຍ ນ້ຳຫອມນີ້ໃຜເດ້ມາ ຈະສີດນ້ຳຫອມຮູ້ ມັນຊິນມັນຫຍັງ ຫອມນ້ຳຫອມ ນ້ຳຫອມເຮົາສີດນີ້ເດ້. ເບິ່ງດູໄມ້ໃສ່ກໍບໍ່ເຫັນແລ້ວ ຫອມນ້ຳຫອມ ຫອມອີ່ຫຼີເດ້ ຂ້ອຍເວົ້າສູ່ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມື້ນີ້ກະມາພົບມາພໍ້ກັບບ່າວເທ່ທາງຊ່ອງບ່າວເທ່ Channel ເດີພີ່ນ້ອງເດີເນາະ. ຈັ່ງໃດກໍຝາກຕິດຕາມແດ່ເດີພີ່ນ້ອງເດີ ຊ່ອງໃໝ່ທາງບ່າວເທ່ເນາະພີ່ນ້ອງເນາະ. ພໍດີຊ່ອງເກົ່າຖືກປິດການສ້າງລາຍໄດ້ພີ່ນ້ອງເອີຍ ກຳລັງລໍການແກ້ໄຂຢູ່ພີ່ນ້ອງເນາະ. ກະອາດຊິບໍ່ໄດ້ລົງຄລິບເນາະທ່ານຜູ້ຊົມ ບ່າວເທ່ຊິປ່ຽນມາລົງຊ່ອງນີ້ແທນເນາະພີ່ນ້ອງ. ໂດຍຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊທາງບ່າວເທ່ເດີພີ່ນ້ອງເອີຍ ເພື່ອໃຫ້ຜ່ານກົດໄວໆເນາະພີ່ນ້ອງເນາະ. ເພື່ອຊິຜ່ານກົດນີ້ກໍແມ່ນງ່າຍພີ່ນ້ອງເອີຍ ຕັ້ງວ່າຜູ້ຕິດຕາມ 1000 ຄົນ ແລ້ວກໍເວລາອີກ 4000 ຊົ່ວໂມງພີ່ນ້ອງເອີຍເນາະ. ໂດຍທາງມື້ນີ້ກໍໄດ້ແວະເຂົ້າມາຫາທາງລຸງນ້ອຍອີກຄືເກົ່າເນາະທ່ານຜູ້ຊົມ. ພໍດີຊິເຂົ້າມາອັບເດດເລື່ອງອາການທາງປ້າມຸເພິ່ນແຫຼະພີ່ນ້ອງເອີຍ. ໄດ້ຍິນຂ່າວວ່າໂລກເບົາຫວານລາວຫັ້ນແຫຼະ ກຳເລີບອີກແລ້ວເນາະພີ່ນ້ອງເນາະ. ບ່າວເທ່ກະໄດ້ຍິນທາງເຂົາວ່າດອກພີ່ນ້ອງເອີຍ ກະບໍ່ໄດ້ຄ່ອຍເຂົ້າມາເນາະທ່ານຜູ້ຊົມ. ແລ້ວມື້ນີ້ບ່າວເທ່ກະເລີຍຖືໂອກາດແວະເຂົ້າມາຫາທາງເພິ່ນກ່ອນພີ່ນ້ອງເອີຍ ເຂົ້າມາອັບເດດເບິ່ງກ່ອນເນາະວ່າເປັນຈັ່ງໃດອາການພີ່ນ້ອງເນາະ. ໂດຍ ໄປພີ່ນ້ອງ ຈັ່ງໃດກະເຂົ້າໄປຫາໄປຊົມເພິ່ນແຫຼະທ່ານຜູ້ຊົມເນາະ. ເຂົ້າມາຕອນຊ່ວງແລງໆເນາະທ່ານຜູ້ຊົມ. ປາດໂທ້ ແດດອີ່ຫຼີມື້ນີ້ ຂະໜາດ 3-4 ໂມງແລ້ວຍັງແດດຍັງອັນນີ້ຢູ່ເນາະ. ພາກັນເຮັດຫຍັງຢູ່ເດ້ເນາະ. ໂອ້ ທາງລຸງນ້ອຍເພິ່ນ ໂອ້ ຕົ້ນບັກມ່ວງລະໃຫຍ່ໄວອີ່ຫຼີ. ປູກໃກ້ຮົ້ວອີ່ຫຼີເນາະ. ອ້າວ ສະບາຍດີລຸງນ້ອຍ. ໂດຍ ສະບາຍດີ. ເຮັດຫຍັງນະ? ອະນາໄມ ອະນາໄມ. ໂດຍ ໂອ້ ແດງພາມາໃສອີກ? ຊື້ນຳເຂົາ 10 ພັນ. ເຮັດໃດ? ຊື້ແລງວານນີ້ມາແຕ່ປ່າອ້ອຍ ເຂົາເຈົ້າ ຊື້ມາໃຫ້ປ້າບໍ່? ໂດຍ ອ້າວ ແສດງວ່າເບົາຫວານກິນໝາກພ້າວບໍ່ໄດ້? ກິນດຽວໜຶ່ງ ກິນ ອັນນີ້ ນີ້ດູເອົາເດີ ກິນໜ້ອຍດຽວ. ກິນໜ້ອຍດຽວ ກິນບໍ່ໄດ້ແລ້ວ ແນວມັນຫວານເນາະ. ໂດຍ ບໍ່ໄດ້ໄປວຽກບໍ່ມື້ນີ້? ໄປມາແລ້ວແຕ່ເຊົ້ານີ້. ເພິ່ນພັກນຳມາຈັບໝົດກ່ອນ ໄປພັງລະຮົ້ວຫັ້ນແຫຼະ. ແລ້ວແລ້ວ ແລ້ວແລ້ວ. ໂດຍ ອໍ ເຮັດແຕ່ດ້ານດຽວນະ ເບື້ອງຕາເວັນຕົກຫັ້ນເດ້. ພັງນຳມາຈັບຫັ້ນບໍ່? ໜຶ່ງນຳມາຈັບ ພັງລະຮົ້ວພ້ອມ ແລ້ວກະໜຶ່ງນຳມາຈັບ ພັງຫັ້ນເດີ ໄດ້ສີ່ມື້. ແລ້ວກະທັງໜຶ່ງທັງຫຍັງ ພໍໄດ້ສີ່ມື້ ເປັນແປດມື້. 3 ລ້ານ ເພິ່ນໃຫ້ສອງຄົນນະ. ໂອ້ ເຮັດເໝົານະນີ້ບໍ່? ໂດຍ ໄດ້ແຕ່ເບື້ອງດຽວ ໄດ້ເບື້ອງຕາເວັນຕົກ ໄດ້ເບື້ອງນີ້ບໍ່ເອົາ ເອົາແຕ່ເບື້ອງດຽວນັ້ນ. ເພິ່ນຄື ບໍ່ໃຫ້ ມັນແລ້ວໝົດແລ້ວເດ້ ມັນແລ້ວເດ້ ຄືເຈົ້າເຫັນໃນທາງເຂົ້າ ວ່າໜິ່ງ ວ່ານັ້ນ ອັນ ບໍ່ແມ່ນບໍ່? ຮະ? ມີແຕ່ດ້ານດຽວນຳບໍ່ 3 ລ້ານນະ? ໂດຍ ແປດມື້ ທັງຂຸດທັງຂຸມ ແປດມື້ພຸ້ນ. ຂຸດສີ່ມື້ ບໍ່ ທັງແຂງທັງອ່ອນ ແລ້ວດິນບ່ອນໂພນກໍມັນແຂງ. ບັດນີ້ແລ້ວຮຽບຮ້ອຍບັດນີ້ເນາະ. ໂດຍ ໄດ້ເງິນມາແລ້ວ. ຍັງບໍ່ເງິນ? ຍັງ ອັນນີ້ພໍໄດ້ຊື້ກິນຊື້ຢາກ ຍັງຫັ້ນແຫຼະເງິນ. ຊື້ເຂົ້າເຝີ ຊື້ຊີ້ນໝູ ຊື້ອັນນີ້ແນວກິນໄດ້ຂອງປ້າເຈົ້າແຫຼະ. ຂ້ອຍກິນຫຍັງກໍໄດ້ ໜັງເຄັມຂ້ອຍມັກສ່ວນຫຼາຍກໍ. ບໍ່ເຈັບແຂ້ວອີກບໍ່ ກິນໜັງເຄັມ? ບໍ່ ຂ້ອຍມັກເດ້ ແຊບ. ມັກກິນກັບແຈ່ວຜັກຫອມ. ເອົາມາເຮັດແຈ່ວບອງບໍ່? ເປັນໃດ? ບໍ່ ຂ້ອຍກິນກັບແຈ່ວຜັກຫອມ ກໍກິນ ປ້າຈະບໍ່ໄດ້ກິນ ຂ້ອຍກິນຜູ້ດຽວ. ເພິ່ນນະທອດໄຂ່ທອດຫຍັງຫັ້ນແຫຼະ. ເພິ່ນກິນແຕ່ໄຂ່ຂາວ ໄຂ່ເຫຼືອງເພິ່ນບໍ່ກິນ. ໂດຍ ຖືວ່າຕອນນີ້ກໍວ່າງວຽກຕອນນີ້ເນາະ? ບໍ່ ບໍ່ໄດ້ວ່າງແລ້ວ ຊິເຮັດມຸງຖຽງ ມຸງຖຽງຕໍ່ເດ້. ເອົ້າ ມຸງອັນທາງເຂົ້າເດ້ ມຸງບ່ອນເຜົາ ຈັກໜ້ອຍປູກໝາກໂມອີກເດ້. ໂອ້ ເພິ່ນເອົາຂ້ອຍໃນປະຈຳກະ ເພິ່ນຈ້າງຕໍ່ອີກບາດນີ້. ໂດຍ ໃຫ້ເຮັດກະຕ໊ອບອີກ. ໂດຍ ເປັນຖຽງໃຫຍ່ເລີຍບໍ່? ແມ່ນ ປະມານ 3 ລ້ານນີ້ແຫຼະ. 3 ລ້ານ ເຮັດຊ່ອຍເພິ່ນ. ເພິ່ນເອົາ ໄລ່ເປັນມື້ເອົາ ບໍ່ໄດ້ຈ້າງບາດນີ້. ໃຫຍ່ຊ່ຳບໍ່ອັນນີ້ ເຮືອນເຈົ້າ? ສອງຫ້ອງແບບນີ້ແຫຼະ. ສອງຫ້ອງແບບນີ້. ນອນເຝົ້າສວນໝາກໂມ ແລ້ວກະສວນອ້ອຍແລ້ວ. ເພິ່ນໃຫ້ເທົ່າໃດອັນເຮັດ? 180,000 ເດ້. 180,000 ໄລ່ເປັນມື້ເອົາ. ຕໍ່ມື້ຕິ? ໂດຍ ຄ່ຳມາແຫຼະ ເພິ່ນເອົາເງິນໃຫ້ບາດນີ້. ເພິ່ນເຮັດໃຫ້ຂ້ອຍເຮັດວຽກຄັກແນ່ ແລະເພິ່ນກະຄັດເລືອກເອົາແຕ່ຂ້ອຍນີ້ແຫຼະ. ວ່າລຸງນ້ອຍເຮັດເຕັມຮ້ອຍເລີຍ. ມື້ນີ້ໄດ້ເທົ່າໃດລຸງ? ຂຸດຂຸມໄດ້ 130 ປາຍ. ໂອ້ ດີໆ ແລ້ວວ່າ. ມື້ທີສອງ ແລ້ວກະເອົາໄກ່ໄປຕົ້ມໂຕບັກໃຫຍ່ໃນກົກບົກ. ຕົ້ມໄກ່ເຮັດເອງຄົວເອງ ໃຈດີເດ້ເຖົ້າແກ່ຂ້ອຍກະ. ບໍ່ແມ່ນບໍ່ ອັນຜູ້ທີ່ຂັບລົດຮອນໄດນະ ຜູ້ນັ້ນບໍ່? ຜູ້ນັ້ນແຫຼະເຖົ້າແກ່ນະ. ໂອ້ ຕົ້ມໄກ່ໃຫ້ກິນ ເວ ອັນນ້ຳຫວານນ້ຳສົ້ມຊື້ໃຫ້ກິນ. ລາວຖືກໃຈແຫຼະ ກະໂຕບໂຕເພິ່ນເທັງເພິ່ນແລ້ວລາວບໍ່ມັກ ລາວວ່າ. ຄືຂ້ອຍນີ້ກະເຖົ້າຢູ່ ໂດຍເຈົ້ານຳເພິ່ນ ເຮົາຢາກໄດ້ເງິນນຳເພິ່ນ ວ່າເທ່ເອີຍ. ແມ່ນ. ເຫັນບໍ່ ເພິ່ນແຫຼະ ເພິ່ນບົ່ງແຕ່ຊື່ຜູ້ນັ້ນກັບຂ້ອຍ ລຸງນ້ອຍໄປເຮັດຊະເດີ ກະໄປ. ຜູ້ອື່ນຊິຕິຂ້ອຍກະບໍ່ໄດ້ເນາະ ເພິ່ນຈ້າງຂ້ອຍໄປກະໄປເນາະ ແມ່ນບໍ່ ວ່າເທ່. ໂດຍ ແລະຄົນຂະຫຍັນເພິ່ນກະຊິແລະ ເພິ່ນກະຕອບແທນ. ຊື້ຫຍັງກະບໍ່ໄດ້ເສຍດາຍນະ. ເນາະ ຄົວໄກ່ເຂົາຍັງຄົວເອງອີກ ບໍ່ໄດ້ຈ້າງວ່າ ເພິ່ນວ່າເພິ່ນລາວຄົວໃຫ້ກິນອີກ ຕົ້ມແຈ່ວຈັ່ງຊັ້ນຈັ່ງຊີ້ເດ້. ໄກ່ຕີໂຕບັກໃຫຍ່ ຊ່ຳຊິກິນແລ້ວເນາະ. ກິນກະບໍ່ໝົດເດ້ ແບ່ງມາສອງສາມຕອນນັ້ນໃຫ້ຂ້ອຍ ເອົາເມືອໃຫ້ປ້າຢູ່ເຮືອນເດີພໍ່ໃຫຍ່ ເພິ່ນເອີ້ນຂ້ອຍພໍ່ໃຫຍ່ເດ້. ເພິ່ນກະຮູ້ຢູ່ວ່າຂ້ອຍແກ່ເດ້. ຂ້ອຍລະບໍ່ຍົກບໍ່ພ້ອງ ໂອ້ ຜູ້ນັ້ນບໍ່ເຮັດຊ້າ ຜູ້ນີ້ເຮັດໄວ ບໍ່ເວົ້າໄດ໋ ເພິ່ນເຫັນໃນຕາເພິ່ນເດ້. ບາດຜູ້ເຈົ້າໄປເຮັດກັບລາວນັ້ນ ຄົນບ້ານໃດ? ຄົນບ້ານນີ້ບໍ່? ພຸດຊິນນີ້ແຫຼະ ກະຄົນບໍ່ປາກບໍ່ເວົ້າ ເພິ່ນເປັນຜູ້ແທກ ເພິ່ນເປັນຜູ້ອັນຝັງຫຼັກມາ ຂ້ອຍຂຸດ ມື້ນັ້ນໄດ້ 130 ປາຍມື້ດຽວນະ. ໂອ້ ນ້ອຍຂຸດ ຂຸດແທກ ຂຸດວ່າ ໂດຍ ທັງຊ່ອຍກັນ ໂອ້ ບໍ່ແມ່ນ ໂອ້ ເຈົ້ານັ້ນອັນນີ້ບໍ່ ຊ່ອຍກັນລະພ້ອມກັນລະແລ້ວໄວເນາະ. ຮະ ໄວເຕີບບໍ່? ມື້ດຽວຫັ້ນ ແຕ່ວ່າໄດ້ 100 ກວ່າ ມື້ອື່ນມາກະໄດ້ 100 ຫ່າງເຕີບບໍ່? ຫ່າງປານນີ້ ນີ້ ປານນີ້ມາຫານີ້ແຫຼະ ແມັດກວ່ານີ້ແຫຼະ. ດ້ານດຽວນະ ເພິ່ນໃຫ້ 3 ລ້ານ. ດິນບໍ່ແຂງເນາະ. ໂຕແຂງໂຕອ່ອນນັ້ນແຫຼະ ແລ້ວເພິ່ນຄັດເລືອກຊື່ຂ້ອຍກັບຜູ້ນັ້ນ ລຸງນ້ອຍ. ເຈົ້າເຮັດໄດ້ບໍ່? ໄດ້ຢູ່ ວ່າເຮັດເຮືອນເຮັດຊານແໜ້ນໜາ ແລ້ວກະບໍ່ໄດ້ປານໃດ ເຮັດຕູບຄອກແບ້ຄອກໄກ່ໄດ້ຢູ່ ກໍຕອບເພິ່ນອັນນັ້ນ. ບໍ່ເວົ້າຄືເຂົາວ່າໄດ້ໝົດແຫຼະ ບໍ່ໄປເຮັດຕົວຈິງກະບໍ່ໄດ້ຫັ້ນນະ. ໄປເຮັດຕົວຈິງຢ້ານມັນບອກມາຄືຄຳເວົ້າ. ຜູ້ລະຄົນລະວ່າໄດ້ ໄປເຮັດເບິດມື້ໜຶ່ງບໍ່ໄດ້ຮອດ 5 ຫຼັກ 10 ຫຼັກ ແລ້ວລາວວ່າພັກຜ່ອນກ່ອນເດີ ບໍ່ມີວຽກຫັ້ນນະ. ເຮົາກະບໍ່ຮູ້ນຳຫົວໜ້າ. ເຮົາກະເວົ້າອັນນີ້ໄວ້ກ່ອນເນາະ ເວົ້າວ່າເຮັດໄດ້ກ່ອນເນາະ. ໂດຍ ບໍ່ເວົ້າວ່າເຮັດ ຄືເພິ່ນຖາມເຮືອນນີ້ກະເຮັດເອງບໍ່ລຸງ? ບໍ່ ເພິ່ນຜູ້ໃຫຍ່ຊ່ອຍ ອັນນີ້ກະເພິ່ນຊ່ອຍໝົດນະ. ນັບແຕ່ຜັກແຕ່ຫຍ້ານີ້ຂ້ອຍເຮັດເອງ ລະຄົວລະຄົວ ບໍ່ໄດ້ຈ້າງໃຜ ຂ້ອຍວ່າ. ໂດຍ ກະເວົ້າແຈ້ງໄດ໋. ແມ່ນແຫຼະ. ປູກໂມຈິໜ້ອຍນີ້ກະ ປູກໝາກໂມ ບາດນີ້ຄັນວ່າເຮັດຕູບແລ້ວ ມັນຍັງເຈົ້າຊິໄປເຝົ້າຊັ້ນບໍ່? ເຝົ້າແຕ່ກາງເວັນ ຂ້ອຍຊິເຝົ້າແຕ່ກາງເວັນນະ ເພິ່ນໃຫ້ລ້ານໜຶ່ງ ຕໍ່ເດືອນ? ໂດຍ. ໂອ້ ເຝົ້າແລ້ວຄ່ຳແລ້ວມາ. ກິນເຮົາເອງບໍ່? ກິນເອງ ຂອງກິນຂອງຢາກກະໄປຊື້ນ້ຳສົ້ມນ້ຳຫວານນັ້ນແຫຼະໃຫ້ກິນ ນ້ຳເພິ່ນ. ຄືວ່າແຫຼະ ລາວກະຄືຊິອັນນັ້ນຢູ່ດອກເນາະ ລາວກະຊື້ ໃຈດີໃຈກວ້າງຢູ່ລາວວ່າ ຜູ້ໃດບໍ່ຖືກໃຈແລ້ວກະ ລາວກະບໍ່ເວົ້າ ໂອ້ ຜູ້ນັ້ນເນາະ ຜູ້ນີ້ເນາະ ລາວບໍ່ເວົ້າ ແຕ່ວ່າລາວກະເບິ່ງຄືຂ້ອຍນີ້ແຫຼະ ເພິ່ນບົ່ງຊື່ວ່າພໍ່ໃຫຍ່ເດີ ແລ້ວກະຜູ້ນັ້ນເດີ ໄປ ມາເຮັດໄດ້ບໍ່ໄດ້. ລາວກະຄືຊິໃຈກວ້າງຢູ່ດອກ ຄັນວ່າເຈົ້າໄປຫັ້ນກະຄືລາວກະຊິຊື້ແນວຢູ່ແນວກິນມາໃຫ້ແຫຼະ. ຊື້ເດ້ ໄກ່ໂຕບັກໃຫຍ່ ຄົວເອງເຮັດເອງ. ເພິ່ນໃຈດີຢູ່ເດ້. ບັດໄປເຝົ້າແລ້ວ ບັດນີ້ກາງເວັນລະ ອັນຕອນແລງລະກະມາຕິ. ເພິ່ນຊິຫາລົດເກົ່າໃຫ້ໄປຈອບເບິ່ງ. ໂອ້ ລົດເກົ່າ ມີລົດໃຫ້ອີກ. ລົດຢູ່ເຮືອນເພິ່ນພຸ້ນແຫຼະ ເພິ່ນເວົ້າ. ໂອ້ ເບິ່ງກ່ອນເດີລຸງ ເປັນໝາກເປັນຜົນ ແລ້ວກະໃຫ້ເຈົ້າໄປຈອບແຕ່ກາງເວັນ. ມີຫຍັງໂທຫາຂ້ອຍ. ກາງເວັນກາງຄືນແລ້ວບໍ່? ບໍ່ ກາງຄືນຕ່າງຫາກອີກ. ກາງຄືນຈ້າງຕ່າງຫາກອີກບໍ່? ໂດຍ. ຈ້າງຄົນຕ່າງຫາກອີກຕິ? ແມ່ນ. ເພາະວ່າກາງຄືນເຈົ້າຊິບໍ່ໄດ້ແລ້ວ ຊິປະໝູ່ຢູ່ຜູ້ດຽວຕິ? ບໍ່ ບໍ່ໄດ້ໄປ ໄປແຕ່ກາງເວັນ. ເພິ່ນກະຮູ້ຢູ່ວ່າເມຍຂ້ອຍໂຊນີ້ ເພິ່ນກະຊ່ອຍ 200,000 ເລີຍນະ. ຊ່ອຍຊື້ຍົມຊື້ຢານີ້. ອັນເງິນເຈົ້າອັນຢືມຂ້ອຍບໍ່ເອົາກະຢ່າ ລຸງຂ້ອຍໃຫ້ເຈົ້າເດີ ອີ່ຕົ້ນເຈົ້າ. ເພິ່ນກະຊ່ອຍເດ້. ຖືວ່າລາວບໍລິຈາກເຮັດບຸນໄປນຳນະເນາະ. ເພິ່ນກະໄປຖາມວ່າ ເຈົ້າຢືມຂ້ອຍ 200,000 ເດີ ເພິ່ນເຫັນຂ້ອຍເຮັດວຽກນະ. ເຮັດຄັກແນ່ ເພິ່ນຍົກໂປ້ແນວນີ້ໄດ໋. ປະເທດຍົກແນວນີ້ ແປວ່າຫຍັງບໍ່ ແນວນີ້ເນາະ. ສຸດຍອດເລີຍ. ຈັກຊີ້ ຮະ ແລ້ວຜູ້ຍົກຜູ້ພ້ອງຫັ້ນ ເພິ່ນບໍ່ໄດ້ພ້ອມນະ ສົມມຸດວ່າ ຜູ້ນັ້ນ ນີ້ເດີ ອັນນັ້ນ ອັນນີ້ເດີ ເພິ່ນເຫັນແລ້ວ. ເຈົ້າກັບຜູ້ນັ້ນ ເຈົ້າວ່າເພິ່ນມັກຜູ້ໃດ? ສອງຄົນສູສີກັນນະ. ສູສີກັນ. ສູສີກັນ. ອັນດັບໜຶ່ງກະແມ່ນໃຜ ເຈົ້າບໍ່? ຄິດວ່າລາວມັກ. ບໍ່ຮູ້ ໜ້ອຍກະເພິ່ນມີແຕ່ວ່າພໍ່ໃຫຍ່ ພໍ່ໃຫຍ່ ມັນກະເອີ້ນຂ້ອຍພໍ່ໃຫຍ່ ກະບໍ່ຮູ້ແຫຼະ. ຂ້ອຍນຸ່ງຊົງເສື້ອໂຕເກົ່າຂາດໄປ ກະມານຸ່ງໂກເກ້ຄືເພິ່ນເນາະ ເພິ່ນນຸ່ງຊົງຂາສັ້ນ ແລ້ວກະເສື້ອຕະກະໂລຂາດ. ແລ້ວເຮັດດີເພິ່ນກະຕອບແທນບຸນຄຸນເຮົາຊີ້ແຫຼະ. ເພິ່ນເວົ້າ ເພິ່ນເບິ່ງເອງເນາະ ຄືວ່າເພິ່ນບໍ່ໄປນີ້ເນາະ. ລົດດຸລົດໄຖບໍ່ ພວກໂອ້ພວກອ້ອຍ ເຂົາກໍເຫັນຢູ່ ຕາມັນມີຫຼາຍຄົນເນາະ. ຄືເຈົ້າຊິເວົ້າ ຄືຂ້ອຍໄປກັບເຈົ້າ ອ້າ ລຸງນ້ອຍ ມີແຕ່ອັນນັ້ນຜູ້ນີ້ແຫຼະ ມີແຕ່ອັນນີ້ແຫຼະ ເຂົາກໍເຫັນມັນມີຫຼາຍຕາເດ້. ກໍເຮົາກໍບໍ່ຍົກບໍ່ພ້ອງ ເພິ່ນເຮັດເອງເພິ່ນ. ໂດຍ. ຄົນປູກມັນຕົ້ນອ້ອຍ ແລ້ວກໍຕາເພິ່ນກໍມີຫຼາຍຄົນເດ້. ໂດຍ. ແລ້ວກໍເພິ່ນກໍ ເພິ່ນຫາກຊິຮູ້ແລ້ວ ເຮົາກໍໄປເວົ້າ ໂອ້ຍ ໃນກໍໃນຄໍເດີ ບໍ່ເຮັດ ບໍ່ເວົ້າເດີ ປະເທດເອີຍ. ໃຫ້ເພິ່ນເບິ່ງເອງເນາະ. ເພິ່ນເບິ່ງເອງ. ໂດຍ. ບໍ່ເວົ້າ ລຸງນ້ອຍບໍ່ເວົ້າ. ໃຊ່ ຄືວ່າປ້າມຸອາການກຳເລີບອີກຫັ້ນບໍ່? ເປັນຈັ່ງໃດ? ຕີນໂພງເບິ່ງນີ້ແຫຼະ ເບິ່ງຊ້າຍແຫຼະ. ບໍ່ ໃຊ່ ໃຊ່ລາວນະ. ພຸ້ນ ກໍອຸກ ເປັນໜັກອີ່ຫຼີບໍ່ ຫຼືວ່າຈັ່ງໃດນີ້? ນີ້ເດ້ ເອົາຢາມາໃໝ່ອີກໄດ໋ປະເທດເອີຍ. ປົດໃຫ້ເພິ່ນເບິ່ງເນາະ ໃຫ້ປະເທດ ດີເພິ່ນແມ່. ໂດຍ ສະບາຍດີປ້າມຸ. ນີ້ ໂດຍ. ນີ້ນັ່ງຕັ້ງນີ້ເດ້. ເປັນຈັ່ງໃດ? ໂອ້ ເປັນອັນນີ້ ອາການ ອັນເປັນຄືເກົ່າອີກບໍ່? ອັນນີ້ແວບແລ້ວໂຕນີ້ ແຕ່ວ່າຍັງມຶນນີ້. ລົ້ມ ລົ້ມມື້ຊືນມື້ໜຶ່ງ ໂປກໝົດນີ້. ອໍ ໄປເຮັດແນວໃດຈັ່ງວ່າກະເຣຍແທ້ນີ້? ອັນນີ້ ນີ້ ມັນໄຊ ໝູ່ກໍໂທບອກເຈົ້າວ່າຕີນໂພງອີກແລ້ວ. ມາກິນຢາແລ້ວ ລູກໃຫ້ກິນມື້ເຊົ້າມື້ແລງ. ບັດນີ້ມັນແຫ້ງບໍ່ບັດນີ້ນະ? ມັນແຕກເດ້ ກິນຢາແຕກຕິ. ເບິ່ງ ເອົາຢາໃຫ້ເຈົ້າເບິ່ງ. ໃຊ່ ອັນເຮົາວ່າ ເຈົ້າອັນນັ້ນບໍ່ ເຈົ້າອັນບໍ່ໄດ້ກິນຕໍ່ເນື່ອງບໍ່ ເຈົ້າວ່າມັນຂຶ້ນອີກຫຼືວ່າຈັ່ງໃດ? ບໍ່ແລ້ວ ອັນເຂົາເອົາມາໝົດໃໝ່ ໃຫ້ກິນມື້ເຊົ້າມື້ແລງບັດນີ້. ອໍ ກິນຕໍ່ເນື່ອງຢູ່ ແຕ່ວ່າມັນ ໂດຍ ມັນໜັກສຸກຕິ. ສະແດງວ່າຢາມັນ ເຮົາຕ້ອງກິນແບບປັບໃຫ້ມັນແຮງຂຶ້ນເລື້ອຍໆນະນີ້ ປະມານນີ້ນະເນາະ. ກໍລູກສາມຄົນລະຊື້ຢາໃຫ້ກະ ຂ້ອຍກໍພໍແຕ່ໄດ້ຊື້ກິນ ເຂົາມາຖາມວ່າໄດ້ເທົ່າໃດ ເທົ່ານີ້ເທົ່ານັ້ນ. ໂດຍ. ພໍໄດ້ເທົ່າໃດ ເຮັດວຽກບໍ່? ແຕ່ວ່າຊິວ່າມີກິນມີຢາກລະຢາ ລູກວ່າແນວນັ້ນໄດ໋. ໂດຍ. ໄປຖາມວ່າເຂົາຍົມເຂົາຢາອັນນັ້ນນີ້. ນີ້ເດ້ ຢາມາໃໝ່ນີ້ເດ້. ເປັນສູດໃໝ່ບໍ່ບາດນີ້? ໂດຍ. ນີ້ແຕກກິນແລ້ວນີ້ເດ້. ໂຕນີ້ນີ້ຊິແຮງກວ່າເກົ່ານະ ເບິ່ງນີ້ເນາະ. ແມ່ນ ຢານີ້ ນີ້ ນີ້. ໝົດແລ້ວເດີ ໂຕນີ້ ສາມຊຸດນີ້ແຫຼະໄດ໋ ຊຸດທີສາມອັນນີ້. ນີ້ນະ ນີ້ ໄດ້ຈັກມື້ບັດນີ້ນະ? ໃຫ້ກິນມື້ເຊົ້າມື້ແລງນີ້ເດ້. ນີ້ ຊຸດລະສາມເດ້ ເພງ ມາແບບໃໝ່ອີກແລ້ວນີ້. ກິນແລ້ວມັນແຕກນີ້. ຢານີ້ ເບົາຫວານຄືກັນ. ໂດຍ. ນີ້ມັນບອກວ່າ ຢາວິຕາມິນເຊ 1 6 12 ມັນບອກວ່າແນວນັ້ນ. ມາຕົວໃໝ່ຢານະ ບໍ່ຄືເກົ່າເດ້. ໂດຍ. ອັນບຳລຸງລະບົບປະສາດ ບັນເທົາອາຫານ ມື້ກິນເທື່ອລະໜຶ່ງເມັດ. ມື້ລະໜຶ່ງເມັດ ເທື່ອເຊົ້າ ຫຼັງເຂົ້າເຊົ້າ ມັນບອກວ່າເດ້. ໂດຍ. ມາໃໝ່ຢານີ້ ອັນນັ້ນ ໂຕນັ້ນນະ ໂຕນັ້ນມັນດີແລ້ວ ດີແລ້ວ ໂຕນີ້ອີກ ໂຕນີ້ຕໍ່ນີ້ ມີແຕ່ຖົງຢານີ້ເນາະ. ໂດຍ. ກິນຈົນເບື່ອນະ ປ້າມຸເນາະ ເບື່ອບໍ່? ເບື່ອ. ກິນຄູ່ມື້ຄືງາມແລ້ວກໍບໍ່ ອັນນີ້ເນາະ ກໍຈຳເປັນແລ້ວເນາະ. ຄືຈະເວົ້າແລ້ວ ບໍ່ຫວານນີ້ມັນບໍ່ອັນນັ້ນແລ້ວ ຄັນກິນ ບໍ່ກິນແລ້ວມັນຂຶ້ນ ບໍ່ເຖ. ແມ່ນໆ ຄັນບໍ່ກິນມັນກໍຂຶ້ນຂຶ້ນໄປເລື້ອຍໆນີ້. ໂດຍ. ຂະໜາດກິນແທ້ໆມັນກໍຍັງຂຶ້ນຄືເກົ່າ ເຫັນບໍ່? ຫາກໍ ມັນຍັງຂຶ້ນ. ນີ້ພີ່ນ້ອງ ບໍ່ໄດ້ລ້າງບໍ່ບາດນີ້ນະ? ບໍ່ແຫຼະ ມັນດີແລ້ວ ບໍ່ລ້າງ ດີຕິ. ຂ້າງນີ້ບໍ່ໄດ້ເປັນຫຍັງຂ້າງນີ້ເນາະ. ໂດຍ. ລົ້ມຢູ່ໃສນະ? ບອກເພິ່ນໄໝ? ໂອ້ຍ ລົ້ມຜິດລົ້ມພາດ ລົ້ມໃນ ຫົວຄັນໄດ. ໜຶ້ງເຂົ້າຖ້າຂ້ອຍແຫຼະ ມາຄ່ຳມາມືດແຫຼະ. ໜຶ້ງເຂົ້າຖ້າຂ້ອຍ. ເຈົ້າໄປແຕ່ລະມື້ຈັກໂມງ? ລາງເທື່ອກໍ 4 ໂມງ ລາງເທື່ອກໍ 5 ໂມງ ເພິ່ນພາເລີກເດ້ ບາງທີຂີ່ລົດນຳເພິ່ນເດ້. ໂດຍ. ມາບໍ່ຫັ້ນບໍ່ເຈີ ເຮົາກໍບໍ່ໄດ້ຖ່າຍເນາະ. ເປັນຈັ່ງໃດເຂົ້ານ້ຳຊ້ຳປາ? ເຂົ້າເຈົ້າໝົດແລ້ວ ເຂົ້າກໍຍັງເຄິ່ງຖັງຫັ້ນແຫຼະ ຍັງຫຼາຍຢູ່ເດ້ ປະເທດເອີຍ. ຍັງເຄິ່ງຖັງ ຍັງຫຼາຍຢູ່ຕິ? ໂດຍ ເຂົ້າກິນຍັງ. ເຂົ້າເຈົ້າເພິ່ນນີ້ໝົດແລ້ວ ຊື້ແລ້ວ ມື້ນີ້ກໍ 2 ໂລ. ໂອ້ ຊື້ໃຫ້ເພິ່ນ ໂລໜຶ່ງກໍ 40 ໂລໜຶ່ງ 20 ພັນ ຊື້ໃຫ້ເພິ່ນ. ໂລໜຶ່ງລະ 20 ພັນນະ? ໂດຍ. ກໍແພງຢູ່ເນາະ. ຍັງບໍ່ລົງຢູ່ ເຂົ້າເຈົ້າມະລິແລ້ວຂ້ອຍຊື້. ໂດຍ. ພໍດີແມ່ມາໃຫ້ເຂົາມາຖາມວ່າ ເຂົ້າໄປຫາອັນປ້າມຸກັບລຸງນ້ອຍເດີ ເພິ່ນວ່າ ຖາມເລື່ອງເຂົ້າເລື່ອງນ້ຳເປັນຈັ່ງໃດ ເພິ່ນວ່າ. ກະຍັງຢູ່ຕິ? ຍັງເຄິ່ງຖັງເດ້ ບໍ່ໂຕະແລ້ວ ຂຶ້ນໄປຖ່າຍເບິ່ງໃຫ້. ຍັງເຄິ່ງຖັງ ກິນມາເທື່ອດຽວເຂົ້າກະ. ໂດຍ. ແຕ່ລະມື້ຊິກິນເຂົ້າກິນນ້ຳຫຍັງຊະ? ເທື່ອໄຂ່ ເທື່ອຂຽດ ລະເທື່ອກະຊື້ໝູຊື້ຫຍັງແຫຼະ. ມື້ນີ້ກໍຊື້ໝູມາ ຍັງບໍ່ຕົ້ມໃຫ້ເພິ່ນເດ້ ຍັງແຊ່ໄວ້ຢູ່ ມັນແຊ່ຕູ້ເຢັນເດ້. ຫວານບໍ່ເນົ່າບໍ່? ບໍ່ແຫຼະ ແຊ່ມັນນ້ຳກ້ອນມັນເປື່ອຍກ່ອນ. ຈະມາຕະຫຼາດບໍ່ນີ້ນະ? ມາແລ້ວ ມາແຕ່ເວັນນີ້ເດ້. ຊີ້ນໝູອັນ 30 ກໍຢາກໃຫ້ເຈົ້າເບິ່ງເດີ ໃຫ້ເຈົ້າເບິ່ງ. ໂດຍ. ບໍ່ໄດ້ທ້ອງເສຍບໍ່ ກິນໝູກິນຫຍັງ? ບໍ່ແຫຼະ ແຊ່ເຢັນແລ້ວກໍອັນນັ້ນ. ຖືວ່າອາການໄຄຂຶ້ນແລ້ວບັດນີ້ເນາະ. ໄຂ້ຍັງ ເຈັບ ໄຂ້ເຈັບ ຕີນ ຕີນເຈັບແຂນ. ລູກຊາຍມາຫາຄູ່ມື້ບໍ່? ບໍ່ ມີແຕ່ວ່າມາສົ່ງຢາ ບໍ່ ໂທຢູ່ຄືນນີ້ກໍເປັນໄດແມ່ ບໍ່ ບໍ່ໄດ້ເປັນໄດ ກໍ ດີໆ ນີ້ເດ້ ແລ້ວມາສົ່ງໃຫ້ນັ້ນ ເນາະ ເບິ່ງນີ້ 30 ພັນເດີນີ້ເດີ ນີ້ ຊື້ ໂດຍ ງາມເນາະ ຊີ້ນໝູແຫຼະ ຄືກໍໜັງລາວກິນບໍ່ໄດ້ ມັນເດ້ 30 ພັນນີ້ ກິນມັນຫຼາຍກໍບໍ່ໄດ້ເດ້ ບໍ່ນີ້ ເອົາ ຊິຕົ້ມກະປຽກໃຫ້ເພິ່ນ ນີ້ເພິ່ນຊິກິນກະປຽກເດ້ ຂ້ອຍນີ້ກິນປົນຂຽດມື້ແລງນີ້ ເງິນໄປຮັບຈ້າງກໍອັນນີ້ແຫຼະນີ້ ຄືເຂົາເວົ້າວ່າໄດ້ເງິນໄດ້ກິນອັນນັ້ນນີ້ ບໍ່ແມ່ນ ຂ້ອຍຖືກເລກ ມື້ນັ້ນບ່າວເທ່ຖືກເລກມາ ໄດ້ 900,000 ຂ້ອຍໄປເບິ່ງເຮືອນພໍ່ເຖົ້າ ເບິ່ງມວຍ ເບິ່ງເຂົາເຕະບານກຸດບອນເດ້ ແທ້ຈິງບໍ່ໄດ້ກິນດອກເບຍເຫຼົ້າ ລຸງນ້ອຍມັກເບິ່ງເຂົາເຕະບານ ບໍ່ແມ່ນ ບໍ່ແມ່ນດອກ ເຂົາມີ ເຂົາຊິລ້ຽງລູກເຂົາຈົນໃຫຍ່ບໍ່ ໂດຍ ລູກເຂົາຈະເປັນຫົວໃຈ ຍ້ອນວ່າຫົວໃຈໄດ້ລູກ ພໍ່ແມ່ທຸກແລ້ວ ລູກກໍບຸກບືນຫາເອງ ໂດຍ ໂອ້ ຖືກເລກຮອດ 900,000 ພຸ້ນ ພັນບໍ່ ຫຼືວ່າຈັ່ງໃດ? ຖືກເລກໝາເດ້ 51 ຖືກຄັກອີ່ຫຼີ ໝາບໍ່ ຫຼືມ້າ? ໝາ ລຸງນ້ອຍຖືກນະ ເລກໝາ ໂດຍ ຖືກສີ່ເທື່ອແລ້ວມາຢູ່ນີ້ ອໍ ພໍແຕ່ວ່າຊື້ ໃຊ້ຄ່າເຂົ້າຄ່ານ້ຳແດ່ ເຈົ້າກໍບໍ່ໄດ້ອັນແບ່ງທຳບຸນທຳນັ້ນນຳບໍ່? ມີແຕ່ຈຸດທູບນີ້ແຫຼະ ອັນນີ້ຊື້ທູບມາແລ້ວມາຈຸດຫັ້ນ ນົບໄຫວ້ເພິ່ນ ເຫັນວ່າເພິ່ນ ເຫັນ ບອກຫຍັງແລ້ວກໍເຮັດ ດີເດ້ ຢູ່ນີ້ກໍດີຢູ່ເດ້ ພັນດີຢູ່ ຊື້ນ້ຳແດງນ້ຳຫຍັງມາໄຫວ້ ບໍ່ ເອົານ້ຳດີໂດ ແລ້ວກໍນ້ຳຫຍັງອັນນັ້ນແຫຼະ ນ້ຳໝາກພ້າວໃຫ້ເພິ່ນກິນ ນ້ຳແດງເພິ່ນບໍ່ມັກ ເພິ່ນມັກເຫຼົ້າ ເວົ້ານະ ມັກກິນເຫຼົ້າ ເຫຼົ້າຂາວ ເຫຼົ້າຂາວ ເອົາໃຫ້ເພິ່ນ ມັກເຫຼົ້າຂາວຢູ່ນີ້ ມັກເຫຼົ້າຂາວ ນ້ຳສົ້ມນ້ຳແດງບໍ່ມັກ ບໍ່ກິນ ຍັງຄືເກົ່າ ເອົາ ເຂົາເຈົ້າຄືຮູ້ ນີ້ ມັນຫອມນ້ຳຫອມ ຫອມ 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 ວ່າຊິວ່າຫອມນ້ຳຫອມມາເທເອີຍ ຫອມນ້ຳຫອມ ຫອມນ້ຳຫອມນີ້ ເວົ້າສູ່ປາກເຮີ້ຍ ນ້ຳຫອມນີ້ໃຜເດ້ມາ ຈະສີດນ້ຳຫອມຮູ້ ມັນຊິນມັນຫຍັງນີ້ ຫອມນ້ຳຫອມ ນ້ຳຫອມເຮົາສີດນີ້ເດ້ ເບິ່ງດູໄມ້ໃສ່ກໍບໍ່ເຫັນແລ້ວ ຫອມນ້ຳຫອມ ຫອມອີ່ຫຼີເດ້ ຂ້ອຍເວົ້າສູ່ໃຜຟັງ ຢ້ານໝູ່ບໍ່ເຊື່ອ ເປັນນ້ຳວັນສິນບໍ່? ເປັນແຕ່ນ້ຳວັນສິນ ຄືວັນສິນວານນີ້ນະ ຫອມບໍ່? ກຶ່ນແຕ່ວ່າດອກໄມ້ດອກໄມ້ນັ້ນແຫຼະກຶ່ນ ໄປເຮັດລະໂຫຫອມ ຫອມຫຼັກດຽວ ຫອມອີ່ຫຼີຫຼໍ ຫຼັກດຽວ ກາຍດື້ ກາຍອື່ນລະບໍ່ຫອມ ອັນນັ້ນລະຫອມ ເວົ້າສູ່ປ້າຈະຟັງ ເຮີ້ຍ ຫຼັກໄມ້ນະຄືຫອມແທ້ເຮີ້ຍ ຫຍ້າກະປູໄປນຳບໍ່ ຫຼືວ່າແນວໃດດີ ຫອມແທ້ໆ ຫຼັກອັນນັ້ນກະ ເວົ້າສູ່ປ້າໄດ້ຟັງ ຜູ້ອື່ນມາເວົ້າເນາະ ຢ້ານໝູ່ບໍ່ເຊື່ອເດ້ ເວົ້າແຕ່ເຮືອນເອງ ຢ້ານຈົນໝູ່ເວົ້າວ່າ ໂອ້ຍ ອັນງົມງາຍ ຢ້ານໝູ່ເວົ້າ ບໍ່ ມາເວົ້າແຕ່ເຮືອນເອງນີ້ ຫອມ ໄປມື້ເຊົ້າກໍກະ ເອົ້າ ສັບຜິດສັບຖືກກະຂໍໂທດຂໍອະໄພເດີ ເຈົ້າດິນເຈົ້າດອນເອີຍ ຂ້ອຍນີ້ຮັບຈ້າງຮັບບາຍເພິ່ນໄດ໋ ເປັນລູກຈ້າງເພິ່ນ ລູກນ້ອຍກະ ຂ້ອຍນີ້ກະບໍ່ໄດ້ມີຫຍັງ ເພິ່ນຊ່ວຍເຫຼືອ ໂດຍ ຮັບຈ້າງທົ່ວໄປ ບັດປາໝູນີ້ສະກໍໄດ້ກິນຢູ່ບໍ່? ບໍ່ ຂ້ອຍກິນຜູ້ດຽວຂ້ອຍ ຢ້ານແມ່ຂ້ອຍ ແມ່ຂ້ອຍກະອາຍຸ 80-90 ພຸ້ນ ຕາຍໝົດອາຍຸພຸ້ນກະ ເຈົ້າກໍບໍ່ໄດ້ຜັນມາຫຍັງ ຜັນນີ້ໄປເທື່ອໜຶ່ງຕຸ້ຍ ອັນເຂັນພາຍຄືເກົ່າຢູ່ວັນທີນນະ ເງິນແຫຼະ ເພິ່ນເວົ້າແນວນີ້ ຄັນຈະໄດ້ເງິນ ໄປເອົານຳອີນາງກັບໝອມເດີ ຢູ່ວຽງຈັນ ຂັບລົດໄປເອົາໂລດ ເພິ່ນບອກວ່າ ກໍໂທບອກລູກຂ້ອຍມື້ອື່ນເຊົ້າ ຝັນເຫັນຍ່າເດີ ຍ່າຕຸ້ຍເດີ ເຂັນພາຍຢູ່ ຕຸ້ຍຢູ່ເຮືອນຫຼັງເກົ່າຢູ່ບ້ານນັ້ນແຫຼະ ໂດຍ ບັດນີ້ຫອມອອກຈາກໝ່ອງໃດນະ? ຫອມນຳນີ້ແຫຼະ ຫອມ ຄັນວ່າຊິໄດ້ກິ່ນຫອມນີ້ ຫອມໄປທົ່ວເລີຍນະເນາະ ຫອມ ໂອ້ ໃຜໃສ່ນ້ຳຫອມ ຜູ້ນີ້ວ່າ ເຈົ້າຫອມບໍ່ຮູ້ ຫອມແຕ່ຂ້ອຍຜູ້ດຽວນີ້ ຄັນຈະເວົ້າສູ່ບ້ານເມືອງຟັງ ບໍ່ ຢ້ານໝູ່ບໍ່ເຊື່ອ ຄັນບໍ່ແມ່ນວັນສິນນະ ບໍ່ມີກິນນະເນາະ ບໍ່ ບໍ່ມີກິນ ມີແຕ່ເປັນວັນສິນນະ ເພິ່ນວ່ານະ ພີ່ນ້ອງ ໄດ້ກິນ ເລກກັນລຸງນ້ອຍຖືກຄັກອີ່ຫຼີ ບໍ່ ໜູກະແກ່ກະຖືກ ໝາກະຖືກ ໜູກະຖືກ ບັດນີ້ເຈົ້າກະຖືກກະໄຫວ້ເພິ່ນນຳແຫຼະເຈົ້າກະ ໄຫວ້ທາງໜ້າ ຂ້ອຍໄຫວ້ນ້ຳແດງກັບນ້ຳມັນ ໄປສັ່ງເຂົ້າຕົ້ມຂະໜົມເດ້ ຢ້ານເພິ່ນຈະກິນນະ ຢ້ານແມ່ຂ້ອຍມັກກິນແຕ່ຂະໜົມຂອງຫວານ ຈິລໍ ແລ້ວກະໄປສັ່ງເພິ່ນມັກກິນເຂັດນ້ອຍຫັ້ນນະ ແມ່ຂ້ອຍນະ ເພິ່ນຄົນສັດຊື່ແຕ່ກີ້ ຕຳຫຸຕຳພາຍ ຜ້າຫົ່ມຜ້າຫ້ອງກະບໍ່ໄດ້ຊື້ ຕຳເອງແມ່ຂ້ອຍ ເຈົ້າກໍເອົາຂຽດຖວາຍບໍ່? ພຸ້ນແຫຼະ ໄປໄຫວ້ຢູ່ຫຼັກ 8 ພຸ້ນແຫຼະ ທາດເພິ່ນຢູ່ພຸ້ນເດ້ ພໍ່ນະເກີດພັກກະ 110 ເຈົ້າກໍໄລ່ເບິ່ງວ່າເທຈັກປີພໍ່ ພັກກະ 110 ແມ່ນນ້ຳພ້າວນີ້ຊື້ມາໄຫວ້ພະ ໄຫວ້ນີ້ບໍ່? ຊື້ ໂອ້ຍ ຊື້ຊ່ອຍເຂົາອະ ຊ່ອຍແດ່ອ້າຍເອີຍ ເຂົາກໍພາຍຖົງຜ້າກະດາບນີ້ ຊື້ນຳເຂົາ ຈັກນຳໃຜ ຄົນໃນບ້ານນະ 10 ພັນ ຊື້ຊ່ອຍເຂົາ ກະຖືກເລກກະ ເຮົາກະ ທຳບຸນໄປນຳເຮົາກໍໄດ້ ມັນຈັ່ງ ຄັນຖືກຫຼາຍກໍຊິຊື້ວົງກົບແຫຼະ ມາເຮັດເຮືອນຫ້ອງໜຶ່ງກໍຢູ່ຫັ້ນນະ ຢາກຢູ່ເຮືອນດິນຄືໝູ່ໃຫ້ມັນແລ້ວຊັ້ນນະ. ເປັນຈັ່ງໃດ ຍັງບໍ່ໄດ້ຮັບຂ່າວດີຂ່າວຫຍັງບໍ່? ບໍ່ ບໍ່ໄດ້ມີຫຍັງ. ຢ່າວ່າ ຢ່າມີຊ່ອງຢູທູບຊ່ອງນັ້ນເຂົ້າມາ. ບໍ່ ບໍ່ໄດ້ມີ. ບໍ່ມີໃຜບໍ່? ມີແຕ່ລູກ ເພິ່ນວ່າ ໃຜມາແວ່ກໍຍິນດີຕ້ອນຮັບເດີ ລູກຜູ້ກົກວ່າ ບໍ່ວ່າຈັ່ງຊັ້ນຈັ່ງຊີ້ ໄປລະ ອັນໄປເວົ້າຄືເຂົາເວົ້າຫັ້ນ ບໍ່ແມ່ນຄວາມຈິງ. ໂດຍ. ລູກເດັກນ້ອຍເຂົາຍັງຮູ້ຈັກ. ລູກກໍຊ່ອຍຢູ່ ເຂົາຫາແຕ່ເງິນນະ. ໂດຍ. ມັນ ອັນລົດຟອດມັນ ເຂົາອັນເຫຼືອແລ້ວຂ້ອຍຂໍນຳເຂົາ. ໃສ? ນີ້ເດ້ ມົດຂຶ້ນເຮືອນຫຼາຍເດ້. ນີ້ ຢູ່ໃສເດ້ບັດ? ເພິ່ນເອົາມາໄວ້ໃສ່ຫຍັງ ໃສ່ນ້ຳມັນບໍ່? ເບິ່ງກະຊົງຊິເພຍນະເຈົ້າເນາະ. ນີ້ ເຈັບຕິ ໜ່ວຍຄໍ ເຂົາໃສ່ລົດຟອດເຂົາເດ້ ນ້ຳມັນເຄື່ອງເດ້. ນ້ຳມັນເຄື່ອງ ເຂົາວ່າຖິ້ມແລ້ວລຸງເອີຍ ເອົາເມືອໂລດ ໃສ່ຫຍັງກໍໃສ່. ມື້ນີ້ຈະ ມື້ນີ້ຈະມາ ໃສ່ ມາໃສ່ອັນມົດຂຶ້ນເຮືອນແລ້ວມື້ນີ້. ບໍ່ ເຂົາປະຍັງເຄິ່ງໜຶ່ງເດ້. ຢ່າວ່າມາໃຫ້ນ້ຳກິນ. ບໍ່ ມັນກໍຕາຍແລ້ວເຮີ້ຍ ໃສ່ອັນມົດໃສ່ຫຍັງຫັ້ນນະ ແລ້ວກໍ ບໍ່ ຄາວຕະກີ້ເຂົາເອົາຕົວນີ້ໃຫ້ນ້ຳກິນນະ ແຊບໄດ໋ ເຮົາວ່າເນາະ. ນ້ຳມັນລົດຟອດແລ້ວ ມັນຫອມເດ້. ຂໍນຳເຂົາ ຖິ້ມແລ້ວລຸງເອີຍ. ເຈົ້າຊິເຮັດຫຍັງ? ໂອ້ຍ ມາໃສ່ອັນເຮືອນແລ້ວມົດຫຼາຍ. ບັດນີ້ເຈົ້າເອົາມາໃສ່ລົດ ໃສ່ເຮືອນຕິ? ແມ່ນ ໃສ່ ເຈົ້າຄືບໍ່ເທ ອັນ ຄືບໍ່ທາໃສ່ເສົາມັນຫັ້ນ ມົດຈະບໍ່ຂຶ້ນ. ບໍ່ ຍັງບໍ່ທັນຂຶ້ນດຽວນີ້ຫັ້ນ. ບໍ່ ຈັກໜ້ອຍນີ້ມັນຊິຂຶ້ນ. ມົດແດງມົດດຳຫຼາຍຂຶ້ນຕຶກ ບ່ອນຢູ່ບ່ອນນອນນີ້. ຊັກຜ້າຫົ່ມຜ້າແຫມ ຕຶກຈະເກາະຈະກຽນ ຕຶກຫຼາຍແນວແຫຼະ. ຫຼາຍສິ່ງຫຼາຍຢ່າງບໍ່? ແມ່ນ ຢາກຢູ່ເຮືອນດິນໃນຫ້ອງໜຶ່ງກໍຢູ່ ເຂົາເພິ່ນຊ່ອຍຫັ້ນນະ. ກໍບໍ່ໄດ້ກໍຢູ່ປານນີ້ແຫຼະ ບາດເທເອີຍ. ບໍ່ໄດ້ວ່າຈັ່ງຊັ້ນຈັ່ງຊີ້ດອກ ແມ່ຕິຂອງເພິ່ນຊ່ອຍນະ. ນ້ອຍໆກໍໄປຫາເງິນຄູ່ມື້ຢູ່. ພໍໄດ້ກິນໄດ້ຢາກ. ມື້ນີ້ກໍ ວານນີ້ກໍໝົດແສນປາຍ ໄປຕະຫຼາດ. ມື້ນີ້ກໍໝົດ 7-90 ນີ້ແຫຼະ ຊື້ເຝີໃຫ້ເພິ່ນກິນ. ຊື້ໝູນີ້ແດ່ນີ້ 30 ກໍຊື້ໄປສັ່ງແຫຼະມາກິນນະ. ເບິດແລ້ວເງິນເນາະ ໃນເທິງນະ. ລວມເງິນໄປເຮັດວຽກຢູ່ຫັ້ນໄດ້ເທົ່າໃດ ທັງເບິດໄລ່ ການໄລ່? ບໍ່ໄດ້ຈົດ ມາແລ້ວກໍຊື້ ຄ່ຳມາແລ້ວກໍຊື້ ບໍ່ຈົດ. ເຈົ້າໄດ້ມື້ເທົ່າໃດ ແສນແປດໃຊ່ບໍ່? ຕະບິດນີ້ເພິ່ນຈ້າງ 180,000 180,000 ໄດ້ສີ່ມື້ ສີ່ມື້ກໍຊື້ກິນຊື້ຢາກແດ່ ເພິ່ນເສຍຄ່າໄຟຄ່ານ້ຳແດ່ ຊື້ນ້ຳນີ້ແດ່ ຄ່າໄຟຍັງບໍ່ທັນເສຍເດືອນນີ້ຫັ້ນນະ. ອັນຊ່ວງນັ້ນເຈົ້າໄປ ອັນເອົາອ້ອຍຂຶ້ນນັ້ນໄດ້ມື້ 180,000 ເນາະ. ໂດຍ. ເອົາອ້ອຍຂຶ້ນລົດຄືເຈົ້າເຫັນໄດ້ 180,000. ແລ້ວບັດນີ້ອັນນັ້ນຊະ ຄືອານ້ອຍລາວຄືໄດ້ຫຼາຍ? ຈັກແຫຼະ ບໍ່ຮູ້ນຳເພິ່ນແຫຼະ ເທົ່າກັນຫັ້ນແຫຼະ. ໂອ້ 200,000 ໄດ້ລາວໄດ້ນະ. 200,000 ແລ້ວເພິ່ນເຮັດວຽກທົ່ວໄປເດ້. ບໍ່ ເຮັດວຽກເພິ່ນໃຫ້ເຮັດວຽກ ຫຼືວ່າລາວເປັນພີ່ນ້ອງກັນບໍ່ ຫຼືວ່າໃດ? ບໍ່ຮູ້ເດ້ ຮູ້ຈັກນຳເພິ່ນ ເພິ່ນອັນນັ້ນ ຄົນເພິ່ນນີ້ຍໍລະຄົວຫຍັງກໍລາວເຮັດໄປ ເພິ່ນຫຍັງກໍຂ້ອຍມີແຕ່ເຮັດຄືເຈົ້າເຫັນນັ້ນແຫຼະ. ອັນນັ້ນເຮັດວຽກສາລະພັດ. ບໍ່ ວ່າໄດ້ 200,000 ເອົ້າ ລຸງນ້ອຍກໍໄດ້ 180,000 ເຂົາແມ່ອຸແມ່ຫຍັງກໍໄດ້ 180,000 ເນາະ. ໄປມື້ດຽວຫັ້ນແຫຼະ. ໄປມື້ອື່ນມາກໍເພິ່ນບໍ່ເອົາ ເອົາແຕ່ຂ້ອຍສອງຄົນບັດນີ້. ຄະແນນມັນເບິດວຽກເລີຍເດ້ເນາະ. ໂດຍ. ແຊກເຫັນຕັດກ້ວຍໄວ້ຫັ້ນບໍ່? ຕັດກ້ວຍຫັ້ນໄດ້ຂາຍແລ້ວຍັງ ຂາຍໃຜ? ຂາຍນຳໝູ່ນີ້ແຫຼະ ຕອນນີ້ກໍຊອຍຫົກຫວີ. ແລ້ວກໍພວກຕິດຕັ້ງກັນໄຟຟ້າຊັອດ ໄຟເສຍກໍຊອຍສອງຫວີ. ບໍ່ ຫາກເຂົາບໍ່ຢາກໃສ່ແຫຼະ. ຫວີເທົ່າໃດນະ? ຫວີ 10,000 ໄດ໋. ຫວີ 10,000 ຕິ? ໂດຍ. ງາມຢູ່ບໍ່ ເບິ່ງດູ. ງາມແຫຼະ ມາເບິ່ງມາ. ແຕ່ວ່າຍັງແຕ່ຫວີຂີ້ລ້າຍມັນຈະເຫຼືອເຂົາເລືອກບໍ່ຈະ? ບໍ່ແລ້ວ ເຂົາບໍ່ໄດ້ເລືອກໄດ໋ ຂ້ອຍໄປສົ່ງໃຫ້ເຂົາເອງໄດ໋. ບໍ່ ເຂົາກໍບໍ່ໄດ້ເລືອກເລີຍວ່າເທ. ນີ້ ນີ້ ໂອ້ ມັນໝາກໃຫຍ່ເນາະ ເນາະ. ແໜ້ນ ແໜ້ນ ຫອມແຊບດ້ວຍກ້ວຍ. ສຸກແລ້ວ ສຸກແລ້ວ ເມືອແລ້ວກໍອັນ ນີ້ມັນບາດແລ້ວມັນສຸກເນາະ. ໂດຍ ບໍ່ ມັນສຸກມາແຕ່ເຄືອມັນ. ກໍມີແຕ່ໝາກຊີດແທ່ງໜ້ອຍ. ບໍ່ແລ້ວ ໝາກປາຍມັນນັ້ນ. ຂ້ອຍພັນມັນຜິດນະ ມາຕອນເຊົ້ານີ້ ພາໄປວຽກນີ້. ຫວີ 10,000 ຕິ? ໂດຍ ຂ້ອຍ ເຂົາບໍ່ໄດ້ເລືອກ ແລ້ວເຂົາເອົາມາໂລດນີ້ ເຮືອນນີ້ກໍຊອຍຫ້າຫວີ ຂ້ອຍກໍເອົາໄປໂລດ. ເຮືອນອັນພວກອັນນີ້ກໍມາຊອຍກໍສອງຫວີ. ເຂົາກໍຈັບໃສ່ລົດວິໂກ້ໂລດ. ໂດຍ. ເຂົາບໍ່ໄດ້ເລືອກເດ້. ເບິດ ບັດນີ້ເທົ່າໃດນີ້? ນີ້ ຫຼຸດໃຫ້ຫຍັງວະ? ຫຼຸດເອົານຳແຕ່ 40 40 ກໍໄດ້. ເອົາເຈົ້າ ນີ້ ສອງສີ່ຫົກ ໃຫ້ເຈົ້າ 40 ແຖມເຈົ້າຊະປີໃໝ່ສາກົນ. ປີໃໝ່ແຖມກັນ. ຂໍໃຫ້ເຮັດເຮືອນໃຫ້ມັນແລ້ວກວ່າຫ້ອງໜຶ່ງ ຢາກຢູ່ຢາກນອນ ຢາກເບິ່ງອັນຂ່າວ. ເອົາ ກໍເວົ້າກັບຜູ້ໃຫຍ່ເພິ່ນຕິລະເນາະ ໃຫ້ເຮົາເວົ້າມັນກໍບໍ່ນັ້ນປານໃດ ເຈົ້າກໍເວົ້າຂໍນຳຜູ້ໃຫຍ່ເພິ່ນ ເວົ້ານຳເພິ່ນເບິ່ງ ໃນຄລິບນັ້ນແຫຼະ. ເດ້ ປະນົມມືຂຶ້ນເຈືອ. ສະບາຍດີຜູ້ໃຫຍ່ໃຈດີເດີ ຜູ້ໃຈກວ້າງໃຈຂວາງ ໜູນ້ອຍກະຂໍໂທດຂໍອະໄພ ຜິດພາດອັນໃດກະທີ່ ຖິ້ມໄປແລ້ວ ໜູນ້ອຍກະບໍ່ໄດ້ເຮັດຄືເກົ່າ ຄືເກົ່າກະບໍ່ຄືເກົ່າ ແຕ່ວ່າບໍ່ຮ້າຍບໍ່ໄດ້ຕີໃຜ. ມີແຕ່ຄົນໃສ່ຮ້າຍປ້າຍສີລຸງນ້ອຍຊື່ໆ. ໂດຍ ຢ່າລື່ນລຸງນ້ອຍ, ລຸງນ້ອຍສະອາດ, ໄປທາງໃດກໍສະອາດ. ເບິ່ງໄປດຳນາກ່ຽວເຂົ້າກໍຈົນແລ້ວ. ເຂົາໃຫ້ຂ້ອຍນັ້ນ, ຜູ້ໜຶ່ງກໍໃຫ້ຊົງເສື້ອ, ຜູ້ໜຶ່ງກໍໃຫ້ໂມງ, ຍ້ອນຄວາມດີນີ້ແຫຼະ. ໂດຍ ແລ້ວກໍເຮືອນນີ້ກໍຢາກຢູ່ໃຫ້ຫ້ອງໜຶ່ງກໍຢູ່ນະ ວ່ານັ້ນຊະ. ມັນແໜ້ນມັນໜາຫັ້ນແຫຼະ. ຄະແນນເພິ່ນເຮັດໃຫ້ນະເນາະ. ເພິ່ນເຮັດໃຫ້ ຢາກຢູ່ອັນນັ້ນ ເພາະວ່າຝົນຕົກກໍມັນຮົ່ວວ່າເຖະເອີຍ. ມົດກໍຫຼາຍ ໜູກໍຫຼາຍ, ຍາມນີ້ມັນຕົ້ນນະ ໜູແລ່ນຂຶ້ນມາເຮືອນ. ໂດຍ ມີເທົ່ານີ້ບໍ່? ຢາກໃຫ້ເຮັດເຮືອນເຮັດຊານຢູ່ແຫຼະ ໝົດເທົ່ານັ້ນແຫຼະ. ເຂົ້ານ້ຳຈຳປາກໍເພິ່ນຊື້ໃຫ້ກໍຍັງຢູ່. ກໍຖືວ່າ ບໍ່ໄດ້ຂາຍ ບໍ່ໄດ້ແລກດອກ. ຍັງໄດ້ຫຼາຍເດືອນຢູ່ເນາະ ເຂົ້າເນາະ. ແມ່ນ ແຕ່ວັນທີ 16 ເດືອນ 11 ເຈົ້າໃຫ້ຂ້ອຍ. ຈົດໄວ້ຢູ່. ຈັກເດືອນແລ້ວຜ່ານມາ? ນີ້ຈະເຂົ້າ 3 ເດືອນທີ 3 ນີ້ແຫຼະ, ໝົດເດືອນກໍເດືອນນີ້ແຫຼະ. ເດືອນ 2 ປາຍແຫຼະ. ກິນມາເທື່ອດຽວເດ້. ເຂົາໄດ້ກິນຜູ້ດຽວເນາະ, ປ້າໝູ ໂດຍ ກິນເຂົ້ານັ້ນ. ລູກກໍບໍ່ໄດ້ເອົານຳ, ໃຫ້ກໍບໍ່ເອົາ ລູກກໍກິນໂລດ. ໂດຍ ເຂົາໂທມາເອົາເດີ ເງິນນີ້ເດີ ໃສ່ນ້ຳມັນລົດບໍ່ ໄວ້ໃຊ້ຊາສິບເຈົ້າ. ໂດຍ ລູກບໍ່ເອົານຳຈັກເທື່ອໄດ້ ອ້າຍໂທນີ້ເຈົ້ານະ. ເອົາໃສ່ຖົງເຮົາຊະບັດນີ້. ໂດຍ ມີບໍ່ຖົງໃສ່ກະສອບຫຍັງ? ມີຫັ້ນແຫຼະ. ຄືເວົ້າແຫຼະ ຢາກຢູ່ຫ້ອງໜຶ່ງກໍຢູ່ເຖະ ຢາກຢູ່ເດ້ ເຮືອນນີ້. ບໍ່ໄດ້ແລ້ວກໍຂໍຫ້ອງໜຶ່ງຕິ. ເນາະ ຫ້ອງໜຶ່ງ. ຢູ່ຫ້ອງໜຶ່ງກໍຢູ່. ແລ້ວມື້ນີ້ຊິໄດ້ຂຶ້ນບໍ່ ຫຼືວ່າແນວໃດ? ຂໍຫ້ອງໜຶ່ງ ໄດ້ຂຶ້ນຫ້ອງໜຶ່ງກໍຢູ່ແຫຼະ ເອົາຮີດມັນເດ້. ເຮັດພໍມັນແລ້ວຮີດແລ້ວຄອງ. ໂດຍ ຢູ່ຫ້ອງໜຶ່ງ ຢູ່ເບື້ອງນີ້ແຫຼະ ຈະຢູ່ຫ້ອງນີ້ກ່ອນ ເພາະວ່າແດດສ່ອງທາງນີ້ເດ້. ແລ້ວມື້ນີ້ໄດ້ເງິນໄດ້ຄຳແລ້ວ ຈັ່ງຄ່ອຍປັບປຸງໄປຊິບໍ່? ແມ່ນ ຄັນໄດ້ເງິນນະ ເລັກໆນ້ອຍໆ ລູກກະ ຄືຂ້ອຍເວົ້າແລ້ວ ເຂົາກໍຮັບຈ້າງ ພໍແຕ່ໄດ້ຊື້ກິນຊື້ຢາກ. ຄ່ານັ້ນຄ່ານີ້ເຂົາ ນ້ອງມອມກໍຄືກັນນັ້ນແຫຼະ. ໂດຍ ອ້າຍຫຳກໍເສຍຄ່າລົດແດ່. ຮັບຈ້າງເຂົາກໍຊື້ກິນຊື້ຢາກຢູ່ນຳປ້າເດ້ ປ້າກໍບໍ່ໄດ້ຜົວ. ຈັກເສຍແຕ່ໃດ. ໂດຍ ເອົາຖົງມາໃສ່ໄໝ? ໂດຍ ຄ່ຳແລ້ວ ພາກັບເດ້. ຊື້ກ້ວຍນຳເພິ່ນພີ່ນ້ອງເອີຍ. ເບິ່ງ ດຽວເອົາອັນໝາກແຕງໃຫ້ເພິ່ນກ່ອນ ແລກກັນນະທ່ານຜູ້ຊົມ. ໂທ້ ຖົງເບີເລີເລີຍ. ຍັງລ້ຽງເປັດແຫຼະປະເທດເອີຍ. ຮະ? ຍັງລ້ຽງເປັດເດ້ ຍັງລ້ຽງເປັດລ້ຽງໄກ່ເດ້. ເອົາແລ້ວ ເອົາບໍ່ ໄກ່ບາງໜຶ່ງຂ້າໃຫ້ເພິ່ນນີ້ ຂາຍໃຫ້ເພິ່ນນີ້ແດ່. ເປັດກັບໄກ່ຢາກລ້ຽງຢູ່ ເຂົ້າກະແດ້ງແຫ້ງເຫື່ອຢູ່. ກິນຢູ່ບໍ່ແຕງ? ໂຍ ໃຫ້ ໂອ້ຍ ຢ້ານວ່າປະຕິເສດເນາະ. ບໍ່ ກິນໃຫ້ແກ່ ບໍ່ໄດ້ຊື້ເລີຍ ຕາມ ຂອບໃຈເດີປະເທດ. ໂດຍ ແລກກັນເຮົາ ຕອນນັ້ນ ບໍ່ໄດ້ ລຸງນ້ອຍບໍ່ໄດ້ຮ້າຍຄຽດຊັງຜູ້ນັ້ນຜູ້ນີ້ເດີ. ບໍ່ ຊື່ໆຢູ່ ລູກສອນໝົດແລ້ວ. ເຂົາເວົ້າກໍຢ່າ ເຈົ້ານອນຫຼັບສະບາຍພໍ່ເອີຍ. ເຈົ້າມີຫຍັງເຈົ້າເຮັດໄປ ມີຫຍັງເຈົ້າເຮັດ ປະຕິບັດຕົວເອງຫັ້ນແຫຼະບັດນີ້. ເລື່ອງ ລູກກໍບອກຄືເຈົ້າວ່າແຫຼະ ເຂົາເວົ້າຢ່າເຂົາ. ໂດຍ ເຈົ້າບໍ່ໄດ້ເວົ້າ ເຂົາເຫັນໝົດແລ້ວ ເຂົາຮູ້ ເຂົາຕິດຕາມຢູ່ຄລິບ ລູກກໍເບິ່ງຢູ່. ເຮີ້ຍ ຫາກເຂົາບໍ່ຕອບບໍ່ໂຕ້ ເຫັນບໍ່ ເຂົາ ຫຼືວ່າເຂົາສະໝອງເຂົາບໍ່ມີບໍ່ ເຂົາກໍມີຢູ່ບໍ່. ໂດຍ ຫາກເຂົາບໍ່ເວົ້າ ຄົນບໍ່ເວົ້າແລ້ວຄົນມີບຸນ ຄົນບໍ່ເວົ້າໝູ່ຄົນຂີ້ບາບເດ້. ແມ່ນ ປະເທດເອີຍ ຄົນຂີ້ບາບເດີ. ຢ່າມັນ ບັດນີ້ເລື່ອງແລ້ວແລ້ວກໍແລ້ວໄປ. ບໍ່ເວົ້າ ຄົນຂີ້ບາບແຫຼະ ເມື່ອມື້ແລງຈ້ຳແຈ່ວຫັ້ນ ຊິມີຫຍັງຫາ ຄືລຸງນ້ອຍບໍ່ໄດ້ຈ້ຳແຈ່ວນີ້ ບໍ່ມີຫຍັງກໍກິນທອດໄຂ່ໜັງເຄັມ. 40 ເນາະບັດນີ້ເນາະ. ແມ່ນ ໃຫ້ ຕິດໄວ້ໄດ້ນີ້ ໄດ້ມື້ໜ້າບໍ່ໄດ້ເອົາມາ ໃຫ້ເຈົ້າ ໃຫ້ເຈົ້າເດີນີ້ເດີ 6 ຫວີນີ້ເດີ. ແຖມຊະປາຍມັນໝາກນ້ອຍໆ. ແຖມແຫຼະ. ມີແນວບໍ່ແນວມັດ? ມີແລ້ວຕອກ ຫາຕອກໃຫ້ຍັງມັດ. ມີແລ້ວ. ຂີ້ໝູຂີ້ໝາກໍຊວນຖິ້ມແດ່ໃນເຮືອນໃນຊານນີ້. ຊາດເລີຍໆຢູ່ເດ້ ມື້ນີ້ບໍ່ໄດ້ຊາດແລ້ວ ມັນຍັງບໍ່ຫຼາຍເດ້. ແລະເວລາແຂກຄົນມາຊິໄດ້ມັນອັນນີ້ ເປັນຈັ່ງໃດ ອາບນ້ຳອາບໃນຢູ່ບໍ່ມື້ນີ້? ອາບ. ໄດ້ອາບຄູ່ມື້ຢູ່ເນາະ. ອາບ ແຕ່ວ່າກໍຖືກບໍ່ໄດ້ແມ່ນບໍ່ ນ້ຳນີ້ແມ່ນບໍ່? ໄຫ້ ລາງເທື່ອກໍໄຫ້ຜູ້ດຽວໄປ ເວົ້າສູ່ເພິ່ນຟັງ ຈັກແລ້ວເວົ້າຖາມເພິ່ນ ໄຫ້ຫຍັງ? ບອກແມ່ເອີຍ ໄຫ້ ເລື່ອງໃດຈັ່ງວ່າໄຫ້? ໄຫ້ລົ້ມເຈັບນີ້ແຫຼະ ແລ້ວລູກກໍໃຫ້ແຕ່ເງິນແຕ່ຢາໃຫ້ກິນ ລູກລະບໍ່ມາ. ຍັງນ້ອຍໃຈຢູ່. ໄຫ້ ໄຫ້ ລູກວ່າໄຫ້ບໍ່ແມ່? ໄຫ້ແຫຼະ ໄຫ້ຫຍັງ? ຍັງນ້ອຍໃຈອັນລູກບໍ່ມາຢູ່ບໍ່ດຽວນີ້ນະ? ຮະ? ຢ່າເຫັນລູກ ເງິນກໍບໍ່ສຳຄັນ ຢ່າເຫັນລູກຫັ້ນ. ເງິນກໍໃຫ້ຢູ່ເດ້ ໄອ້ຫຳ ຜູ້ໝ່ອມຜູ້ເອື້ອຍຫັ້ນແຫຼະ. ຢ່າເຫັນໜ້າລູກແລ້ວເນາະ ແຕ່ເຫິງແລ້ວເນາະ. ແມ່ນ ມາແຕ່ຕະກີ້ເວີຍ ຈົນເປັນປີແລ້ວ ຈັກບໍ່ຮອດບໍ່? ໂອ້ຍ ແຕ່ປີກາຍນີ້ເຂົາມາ. ປານນີ້ຍັງບໍ່ເຫັນໜ້າຕິບໍ່ໂມະ? ໄຫ້ຄູ່ມື້ບໍ່ ຫຼືວ່າຈັ່ງໃດ? ໄຫ້ເທື່ອດຽວມື້ນັ້ນລະ. ຄິດຮອດແຮງແລ້ວເນາະ. ແລ້ວລູກເຈົ້າກໍເບິ່ງໃນຄລິບນີ້ແຫຼະ ລູກເຈົ້າກໍ ລູກເຈົ້ານະເຫັນເຈົ້າ ແຕ່ເຈົ້າບໍ່ເຫັນລູກເຈົ້າຕິເນາະ. ຄັນເຈົ້າເຫັນລູກເຈົ້າຄືຊິດີຢູ່. ບໍ່ໄດ້ ລູກເຈົ້ານະເຫັນເຈົ້າເບິດ ເຫັນທັງເຈົ້າ ເຫັນທັງນ້ອງນ້ອຍ ເຫັນເບິດນະ. ສິ້ນເສື້ອງາມນີ້ເຂົາຊື້ໃຫ້ໝົດຕົ້ນຫາງເລີຍ. ຕ່າງກິບຊື້ໃຫ້ງາມ ນ້ຳອົບນ້ຳຫອມ ມັນຍັງຊື້ໃຫ້ພໍ່ແມ່ໝົດຫັ້ນເດ້. ຍັງບໍ່ໄດ້ໃຊ້ຈີບໃຊ້ຮີບໄວ້ຢູ່. ຄືບໍ່ໃຊ້ ມັນກໍເບິດຄຸນແລ້ວໄວ້. ບໍ່ໄດ້ສີດ ເພິ່ນບໍ່ສະບາຍເດ້. ໄປບຸນໄປສິນບໍ່ ນ້ຳຫອມເຢັນບໍ່ ສີດບໍ່ ແບບນັ້ນອັນນີ້ບໍ່ ກະເປາະກະແປ້ງ. ເປັນຫວີກະເປັນຊຸດເລີຍ ເປັນໂລ ຊື້ໃຫ້ພໍ່ແມ່ໃຊ້. ໃຊ້ແລ້ວວ່າເນາະ ຂອງແນວເຂົາຊື້ໃຫ້ແລ້ວ ເຂົາຊື້ໃໝ່ອີ່ຫຼີເດ້. ຢາສະໂຮແບບໃດກໍຊື້ໃຫ້ໝົດ. ແຕ່ບໍ່ໄດ້ສະແມ່ນບໍ່? ລາວສະແລ້ວ ໝົດແລ້ວ. ດຽວບໍ່ສະ ເກັບໄວ້ຫຼາຍກໍເບິດຄຸນແລ້ວເນາະ. ໃສ່ໃຫ້ແມ່ງາມ ໄປວັນໄປດອງບໍ່ ຈັ່ງຊັ້ນ ລູກແລ້ວກໍຊັດເຈນໝົດຄູ່ຄົນນັ້ນ ລູກກໍຮັກແພງຢູ່ ກໍຄິດຮອດລູກຫະ. ໂດຍ ເຂົາຫາແຕ່ເງິນ ເຂົາຈົນວ່າລູກກໍຕາຍ ຫາແຕ່ເງິນ. ພໍ່ແມ່ເຈັບເປັນກໍບໍ່ມາຢາເຂົາ ເຂົາກໍບໍ່ມີເງິນ ຂ້ອຍວ່າ. ເຫັນເງິນແສນໜຶ່ງ 5 ແສນກໍຢາ ເຂົາໃຫ້ຊ່ຳນັ້ນກໍເອົາເນາະ ບໍ່ເທ. ໂດຍ ແມ່ນ. ເອົາ ໂອເຄ ຊະບັດນີ້. ໂດຍ ໄດ້ເວລາເພິ່ນມາພັກຄວນແລ້ວ ເຮົາກໍຊິກັບກ່ອນບັດນີ້ ເພາະວ່າຄ່ຳແລ້ວ. ໂດຍ ດຽວມື້ໜ້າມື້ໃນເພິ່ນຊິເຂົ້າມາ. ໂດຍ ໂດຍ ອ່ະ ວັນນີ້ກັບກ່ອນ ສະບາຍດີ FC ເພິ່ນແດ່. ສະບາຍດີ ສະບາຍດີບ່າວມຸ. ໂດຍ.